ປ້ອນລາວ. ໂດຍ. ເມື່ອຍບໍ່ລຸງ? ເມື່ອຍ ໂອ້ ຫາຍໃຈຟືດ. ຕາຍລະ ໄອ້ມັນຈະເລືອດເບິດລະ. ອ້າວ ບັດນີ້ກະເປີດຄລິບເປີດພາບມາ ກະມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງເອີຍ. ສະບາຍດີຕອນເຊົ້າໆເດີພີ່ນ້ອງເນາະ. ນີ້ ຕອນນີ້ກະເອົານ້ອງນຸດດາ ສະບາຍດີລູກ ສະບາຍດີປ້າລຸງເລີຍ. ຍົກມື ຍົກມື ຍົກມືນະ ເບິ່ງ ພໍ່ອອກມືກ່ອນ ອອກມືກ່ອນ ບັດນີ້ສະບາຍດີ ສະບາຍດີ ສະບາຍດີ ຍົກມືເລີຍ. ໂດຍ ສະບາຍດີເດີປ້າລຸງວ່າ ພຸ້ນເບິ່ງພຸ້ນ ເບິ່ງກ້ອງຫັ້ນ ນາງ ເບິ່ງກ້ອງຫັ້ນ. ໂດຍ ສະບາຍດີ ໂດຍ. ກ່ອນອື່ນກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຕອນນີ້ເຮົາກະຢູ່ທີ່ເຮືອນລຸງເປັນທີ່ລຽບຮ້ອຍເນາະ. ມື້ນີ້ກະມາອັບເດດອາການຂອງລຸງເນາະພີ່ນ້ອງ ເພາະວ່າມາມື້ວານນີ້ກະເດິກແລ້ວພີ່ນ້ອງເອີຍ. ມາຮອດນີ້ກະປະມານຢູ່ 8 ໂມງແຫຼະ 8 ໂມງ 8 ໂມງປາຍໆ ແລ້ວກະເລີຍເຫັນຄົນຫຼາຍອີ່ຫຼີ ເພິ່ນກະຈັກຫຼິ້ນໄພ້ຈັກອີ່ຫຍັງນີ້ແຫຼະ ອຶກກະທຶກຢູ່ເນາະ ນີ້ນະ. ແລ້ວກະເພິ່ນອັນນ່າ ແບບວ່າເຜົານີ້ແຫຼະ ເຜົາແບບວ່າເພິ່ນເຈັບນີ້ແຫຼະ ກະຄັນວ່າຢູ່ບ້ານແຖວບ້ານບ່າວບຸນຄົງກະແບບວ່າຄະລຳ ເພາະວ່າຄົນກະເຈັບ ເຮົາພັດຫຼິ້ນໄພ້ເນາະພີ່ນ້ອງ. ແຕ່ເຂດນີ້ເພິ່ນກະຫຼິ້ນໄພ້ຫຼາຍຄົນພີ່ນ້ອງ ຫຼິ້ນໄພ້ຈົນຊິສອດແຈ້ງນີ້ແຫຼະເພິ່ນຫຼິ້ນ ຜູ້ກິນເຫຼົ້າກະຫຼິ້ນໄພ້ນີ້ແຫຼະ ຫຼາຍຄົນ ກະເຮົາກະເລີຍບໍ່ໄດ້ຖ່າຍຄລິບເນາະພີ່ນ້ອງ. ນີ້ເຮົາກະຊິມາອັບເດດໃຫ້ອາການຂອງລຸງເນາະ ວ່າເປັນຈັ່ງໃດ ເພາະວ່າຫຼາຍຄົນ FC ອັນນ່າ ຄອມເມັນມາວ່າ ຄືບໍ່ພາໄປໂຮງໝໍແດ່ເນາະ. ກະຄັນວ່າໄປໂຮງໝໍມັນກະຄືວ່າແຫຼະ ໃຊ້ຈ່າຍມັນຫຼາຍ ແລ້ວກະສະເພາະຄ່າລົດກະໝົດຢູ່ກະລ້ານຫ້າ ສະເພາະຄ່າລົດພີ່ນ້ອງ. ລ້ານຫ້ານີ້ ອັນນ່າ ຄ່າເພິ່ນໄປສົ່ງ ເພິ່ນກັບຕ່າງຫາກຫັ້ນນະ ແຕ່ວ່າເພິ່ນໄປສົ່ງຮອດໂຮງໝໍກະລ້ານຫ້າ ແລ້ວກະຢູ່ ຄ່າຢູ່ຄ່າກິນເຮົາກະຍັງບໍ່ໄດ້ໄລ່ ນັ້ນແຫຼະ ເຮົາກະຈຶ່ງວ່າມີແຕ່ເບິ່ງນີ້ແຫຼະພີ່ນ້ອງ. ເພາະວ່າບ່າວບຸນຄົງກະຊິປຶກສາເບິ່ງທາງຄອບຄົວເພິ່ນນີ້ແຫຼະ ອັນນ່າ ທາງອັນນ່າ ລູກທາງຫຼານເພິ່ນ ເພາະວ່າຄັນມີບ່ອນທີ່ຂາຍໄດ້ເນາະ ເພາະວ່າທີ່ດິນທີ່ດອນນີ້ແຫຼະ ເພາະວ່າຄັນມີກະຊິໃຫ້ແບບເຮົາຈຳກ່ອນ ຈຳໃຫ້ເຂົາເຈົ້າກ່ອນ ເພາະເຮົາກຳລັງເດ້ ຢາກປິ່ນປົວກະໂຕເຮົາ ເພາະວ່າຄັນເຮົາມີເງິນມື້ໜ້າ ເຮົາກະຊິໄຖ່ຄືນເນາະ ທີ່ດິນແມ່ນຫຍັງນີ້ແຫຼະ ຊິຖາມເບິ່ງເພິ່ນວ່າມີບໍ່ ວ່າມັນຄົງກະບໍ່ຮູ້ຈັກຊິຊ່ອຍເນາະ ເພາະວ່າເຮົາກະຊ່ອຍແມ່ເຮົາກະຍັງບໍ່ໄດ້ເນາະ ເພາະວ່າບໍ່ມີເງິນນີ້ແຫຼະພີ່ນ້ອງ. ກະເລີຍເຮົາກະປະເລີຍ ແບບວ່າເຮົາກະໝົດເທົ່ານັ້ນແລ້ວ ກະຢາກອັນນ່າ ປິ່ນປົວແມ່ ແຕ່ວ່າບໍ່ມີເງິນບໍ່ມີຄຳ ເພາະວ່າອາການລາວກະ ທ່ານໝໍເພິ່ນກະວ່າໂລກຫຼາຍຢ່າງ ກະເລີຍເບິ່ງແຍງເພິ່ນນີ້ແຫຼະ ຈັ່ງໃດລາວກະເຖົ້າແລ້ວ ຄິດແນວນັ້ນກະແລ້ວແຕ່ເວນແຕ່ກຳເພິ່ນເນາະ. ແລ້ວທາງນີ້ກະ ທາງລຸງເພິ່ນກະເຈັບ ກະຢາກຊ່ອຍຢູ່ ແຕ່ວ່າເຮົາກະຄ່າໃຊ້ຈ່າຍເດີນທາງມາພີ້ກະ ໂອ້ ໝົດຫຼາຍພີ່ນ້ອງ ໝົດຢູ່ 3 ລ້ານ ໝົດຢູ່ ເພາະໄປມາເທື່ອໜຶ່ງກະປະມານໄດ້ 3 ລ້ານ ແລ້ວກະເປັນທັງໝົດ 6 ລ້ານ ເຮົາກະ ໂອ້ ກະສ່ຳນັ້ນ ໝົດສ່ຳນັ້ນ ເຮົາກະວ່າຫຼາຍແຫຼະພີ່ນ້ອງ. ຄັນຮູ້ຈັກວ່າເພິ່ນກະເຈັບແບບນີ້ກະບໍ່ໄດ້ມາແຫຼະຕອນນັ້ນ ມາດຽວນີ້ກະໄຄແດ່ ນີ້ສອງເທື່ອມາ. ອັນນີ້ກະຢືມເງິນທາງພີ່ນ້ອງເນາະ ຢືມເງິນທາງພີ່ນ້ອງຢູ່ບ້ານນີ້ແຫຼະ ກະວ່າ ຄຳວ່າກົນມັນປີໜ້າເຮົາກະຊິໃຊ້ເພິ່ນເນາະ ເພິ່ນກະເອົາໃຫ້ ເພາະວ່າລາວກະໄລ່ດອກເບ້ຍໃຫ້ເນາະ ເພາະວ່າລ້ານໜຶ່ງຕໍ່ 300,000 ນີ້ແຫຼະ ລ້ານໜຶ່ງ ລາວເອົາລ້ານໜຶ່ງຕໍ່ 300,000 ຄັນວ່າເຮົາເອົາ 2 ລ້ານກໍຕໍ່ 600,000 ເຮົາເອົາ ສົມມຸດເຮົາເອົາ 6 ລ້ານ ເອົານຳເພິ່ນ ກະຄ່າໃຊ້ຈ່າຍເດີນທາງ FC ກະບາງໂທຄອມເມັນມາ ມີເງິນມາແຕ່ໃສ ໄປ ມີເງິນເຮົາກູ້ຢືມນີ້ແຫຼະເນາະ ເພາະວ່າເພິ່ນກະເຫັນໃຈບ່າວບຸນຄົງນີ້ແຫຼະ ກະແບບວ່າເຮົາຢືມກະ ເຮົາກະເຮັດສວນແດ່ ເຮັດສວນມັນສວນຫຍັງ ດິນເຮົາກະຍັງມີຢູ່ເນາະ ເຮົາກະບໍ່ວ່າກະຊ່ຳເງິນຊ່ຳນັ້ນ ເຮົາກະໝົດປີກະຫາບໍ່ໄດ້ເນາະ ກະມີແຕ່ວ່າເພິ່ນກະເລີຍເອົາໃຫ້ເນາະ ແລ້ວກະຊິເບິ່ງທາງລຸງກ່ອນ ໃຫ້ບາງເທື່ອບ່າວບຸນຄົງກະຊິກັບແຫຼະພີ່ນ້ອງ ເພາະວ່າຢູ່ກະບໍ່ມີໃຜຢູ່ເຮືອນ ມີແຕ່ນ້ອງໄຊກັບໄວ ສອງເອື້ອຍນ້ອງເພິ່ນ ແລ້ວກະທັງຄົນເຖົ້ານີ້ແຫຼະ ພໍ່ຫັ້ນແຫຼະ ກະເຖົ້າກະຄືເດັກນ້ອຍນີ້ ມີຫຍັງກະນ້ອງໄຊນີ້ແຫຼະ ທີ່ເຮັດກິນ ເຮັດຢູ່ເຮັດກິນ ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າ ໝົດ ມີແຕ່ເພິ່ນນີ້ແຫຼະ ເຮົາກະມາພີ້ແລ້ວ ກະມີແຕ່ບອກເພິ່ນ ຂອງລຸງເນາະພີ່ນ້ອງ ເປັນຈັ່ງໃດ? ເອົາ ສະບາຍດີອີກ ສະບາຍດີປ້າລຸງ ໂດຍ ສະບາຍດີ ບາຍບາຍ ບັດນີ້ບາຍບາຍ ບາຍບາຍ ບາຍບາຍ ບັດນີ້ບາຍບາຍລະ ເອີຍ ບາຍບາຍ. ຕອນນີ້ນຸດດາມາຮອດບ້ານແລ້ວເດີວ່າ ຮອດບ້ານລຸງແລ້ວວ່າ ຮອດບ້ານລຸງແລ້ວ ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີລະ ເອົາ ສະບາຍດີ ຈະເອ ຈະເອ ກິນຂະໜົມພີ່ນ້ອງເອີຍ ເປື້ອນໝົດປາກ ເພິ່ນເຕັ້ນອີກໄດ໋ ນີ້ໄດ໋ ເພິ່ນ ຈະເອ ບາຍບາຍ ບັດນີ້ ໂດຍ ສະບາຍດີປ້າລຸງ ເອົາ ຍົກມືບັດນີ້ ຍົກອີກ ຍົກອີກ ມືນີ້ ນົບອີກ ນົບອີກ ນົບ ນົບໃຫ້ເປັນລະບຽບ ນົບ ໂດຍ ນົບ ເອົາ ນົບມື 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 ນົບມືກ່ອນ ຈຶ່ງຈູບລາ ນົບມືກ່ອນ ໂດຍ ເພິ່ນຈູບລາ ໂອ້ ຈູບລາເລີຍ ເພິ່ນບາຍບາຍເລີຍ ເພິ່ນ ຈູບລາອີກ ຈູບລາອີກບາດໜຶ່ງ ຈູບລາ ໂດຍ ບາຍບາຍບາດນີ້ ບາຍບາຍ ບາຍບາຍບາດນີ້ ບາຍບາຍ ບາຍບາຍ ບາຍບາຍບາດນີ້ ໂດຍ. ວ່າຊິອັນນ່າ ເມືອກ່ອນຊິປະ ກະຂະມັງນຳນຸດດາ ເພາະວ່າແມ່ເພິ່ນກະເມົາລົດແດ່ເນາະ. ໄປ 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 ນຸດດາ ໄປ ໄປເບິ່ງອາການລຸງເນາະ. ໂດຍ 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 ສະບາຍດີອີກ. ໂອ້ ຈູບລາເລີຍນີ້. ເອົາ ເບິ່ງອາການລາວກ່ອນພີ່ນ້ອງ. ໂອ້ ທາງນີ້ກະຊິແມ່ນລຸງ ເພິ່ນກະມາແຕ່ໄກພຸ້ນແຫຼະພີ່ນ້ອງ ກະມາເບິ່ງລຸງນີ້ແຫຼະເນາະ ເພາະວ່າລາວກະເຈັບ. ລາວກິນຢູ່ບໍ່ເຂົ້າ? ລາວກໍກິນຢູ່ເນາະເຂົ້າ ກະກິນບໍ່ຫຼາຍເນາະ. ກິນສອງບ່ວງສາມບ່ວງ ແລ້ວລາວກໍເຊົາ. ກິນຫຼາຍເຈັບຮາກ ປວດຮາກ ເນາະ ເພາະວ່າອຶດອັດ ຮາກນະບໍ່ອອກອີຫຍັງ ເນາະ. ອອກແຕ່ນ້ຳ ອັນນ້ຳມັນຍັງກິນຢູ່ຕະຫຼອດ. ເຂົາມີແຕ່ຕົວເອງບັງຄັບເພື່ອລາວ. ບັງຄັບລາວກໍຍັງບໍ່ກິນຊ້ຳ. ຕອນກາງຄືນຄືວ່າໜັກແລ້ວເນາະ ແບບອາການ. ຕອນຊ່ວຍກາງຄືນຄືກັນ ມີແຕ່ມື້ໜຶ່ງສອງມື້ນີ້ຍັງໄດ້ພັກຜ່ອນ ບໍ່ໄດ້ອຸ້ມລາວ ຍັງໄດ້ເຝົ້າຢູ່ ນອນເລັກນອນນ້ອຍ ສີ່ຫ້າມື້ພາຍຫຼັງ ອຸ້ມກັບອຸ້ມ ອຸ້ມກັບອຸ້ມ ບໍ່ມີການຊິເນັ່ງໄປທາງເດີແຫຼະ. ເຈົ້າ ຂໍອະນຸຍາດຖາມເຈົ້າ ເຈົ້າເອີ້ນຫຼານແນວໃດກໍ? ລຸງນີ້ ເຈົ້າເອີ້ນແນວໃດລະ? ຫຼານ. ຫຼານບໍ່? ລຸງເຕ້ງ ລຸງ. ລຸງບໍ່? ໂດຍ. ລຸງ ກ່ອນລຸງເຮົາ ລຸງກິນເຂົ້າ. ເຈົ້າກໍຢູ່ບ້ານພຸ້ນບໍ່? ບ້ານຫຍັງ? ຢູ່ບ້ານນ້ຳມີ. ບ້ານນ້ຳມີ ໂດຍ. ມາເບິ່ງ ຢ້ຽມເບິ່ງ. ໂດຍ. ເຮົາກໍຮອດແຕ່ຄືນນີ້ກໍບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ເພາະວ່າເຮົາກໍມາເດິກແລ້ວ. ເຄີຍກັບສາວ. ເຮົາກໍຈັກຊິວ່າຈັ່ງໃດເນາະ ເງິນຄຳກໍບໍ່ມີ. ຄັນວ່າມີເງິນຄຳ ເຮົາກໍຊິພາໄປໂຮງໝໍກໍໄຄແດ່ນະ ເພາະວ່າລາວກໍໃສ່ອົກຊີແມ່ນຫຍັງນີ້ ໃສ່ ກະມັນຫາຍໃຈໄຄແດ່ ອົກຊີຫາຍໃຈຊ່ອຍແດ່. ຖາມລົມກັນເບິ່ງ. ໃຫ້ໄມ້ຮ່ວມມືກັນເບິ່ງ ຊິເຮັດແນວໃດ ພາກັນເຮັດ. ກີ້ນີ້ກະນ້ອງດາວເພິ່ນກະຄາວຽກເນາະ ເພາະວ່າເອົານັດດານີ້ກະບໍ່ໄດ້ນະ ປ້ອນເຂົ້າໃຫ້ລຸງເນາະ. ຕອນນີ້ນັດດາກະຢູ່ນີ້ແຫຼະ. ເອົາ ສະບາຍດີລະ ເອົາ ສະບາຍດີປ້າລຸງລະ ເອົາ ຍົກມື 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 ຍົກມືລະ. ໂດຍ ສະບາຍດີເດີປ້າລຸງເດີ. ນອນກໍນອນບໍ່ໄດ້.ມີແຕ່ວ່າປຶກສາເບິ່ງລູກຫຼານວ່າມີບ່ອນໃດແບບວ່າຢືມເງິນໄດ້ ເຮົາກໍຢືມກ່ອນ ຢືມໄປກ່ອນ ແລ້ວກໍພາໄປໂຮງໝໍນີ້ນະ. ປະແບບນີ້ມັນຄືວ່າແຫຼະ ຄັນປະແບບນີ້ກະມີແຕ່ຖ້າແບບວ່າຕາຍເທົ່ານັ້ນແຫຼະ. ເຮົານີ້ປຶກສາຕອນນີ້ ພາລາວໄປ. ມີດິນມີດອນເຮົາກະຈຳກ່ອນ ເຮົາເວົ້າຫັ້ນນະ. ດິນດອນ ຄັນວ່າມີດິນມີຫຍັງກະຈຳກ່ອນ. ກໍຂາຍເຄິ່ງໜຶ່ງແລ້ວເດ້ ຂາຍໝົດແລ້ວລະໂຫ ຂາຍເຄິ່ງໜຶ່ງໂຫ ຖາມພໍ່ລຸງແມ່ປ້າເບິ່ງ. ໂດຍ. ຖາມ ເຂົາວ່າຂາຍໝົດ ຫຼືວ່າຂາຍເຄິ່ງໜຶ່ງແລ້ວ ເງິນນັ້ນມັນໄດ້ໂຕຈິງຈັກ ຫຼາຍລະແທ້. ໂດຍ. ເຮົາມາກໍມາເບິ່ງຊື່ໆນີ້ແຫຼະ ຈັກຊິວ່າຊິເຮັດແນວໃດໄດ້ຫັ້ນນະ. ເຖິງວ່າຢາກໄປຫາກໍຫຼາຍຄົນຢູ່ FC ຖາມ ຄືບໍ່ພາລາວໄປໂຮງໝໍແດ່ເນາະ ກໍວ່າຄືວ່າແຫຼະ ເຂົາວ່າໄປໂຮງໝໍກໍມີໃຊ້ຈ່າຍຫຼາຍເນາະ ເພາະວ່າມີຄ່າຢູ່ຄ່າກິນ ຄ່າຈ້າງລົດຫຍັງນີ້ແຫຼະ ກໍມັນຫຼາຍຢ່າງ. ດິນນາດິນຫຍັງກໍບໍ່ມີລະ ໝົດແລ້ວເນາະ. ຄັນມີກໍຊິແບບວ່າກູ້ຢືມນຳເພິ່ນ ແລ້ວກໍຈຳດິນຈຳຫຍັງນີ້ໃຫ້ເພິ່ນ ກໍເຮົາກໍຊິໄປຮັກສາເພິ່ນກໍ ຄັນເຮົາປະແບບນີ້ມັນກໍ ມາພີ້ນະດາ ມາພີ້ ມາພີ້ ມາ ມາພີ້ ມາພີ້ ມາແລ້ວ ມາ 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 ມາດາ.